ອງບັນຊາການ ປກສ ແຂວງຫົວພັນ ຈັດພິທີສັບສອນມອບວຽກໃຫ້ນາຍຕຳຫຼວດທີ່ສຳເລັດການສຶກສາ ຂຶ້ນໃນວັນທີ 29 ກັນຍາ 2025 ນີ້ ຢູ່ທີ່ສະໂມສອນ ປກສ ແຂວງຫົວພັນ ໂດຍເປັນກຽດເຂົ້າຮ່ວມຂອງທ່ານພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ, ມີຄະນະຫ້ອງອ້ອມຂ້າງກອງບັນຊາການ ແລະ ນາຍຕຳຫຼວດທີ່ຖືກສັບສອນເຂົ້າຮ່ວມ. ໃນພິທີ ທ່ານພັນໂທ ສາທິສັກ ກິລໍຄຳ ຫົວໜ້າພະແນກຈັດຕັ້ງພະນັກງານ ຫ້ອງການເມືອງ ປກສ ແຂວງຫົວພັນ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ແຂວງຫົວພັນ ສະບັບເລກທີ 452 ລົງວັນທີ 23 ກັນຍາ 2025 ວ່າດ້ວຍການມອບວຽກໃຫ້ນາຍຕຳຫຼວດທີ່ສຳເລັດການສຶກສາລະດັບຊັ້ນສູງ ຮຸ່ນທີ 6 ຈາກວິທະຍາໄລສັນຕິບານປະຊາຊົນເລກ 1 ແຂວງຫຼວງພະບາງ ແລະ ວິທະຍາໄລຕຳຫຼວດປະຊາຊົນເລກ 1 ແຂວງອຸດົມໄຊ ຮຸ່ນທີ 5 ຈຳນວນ 19 ສະຫາຍ, ຍິງສອງສະຫາຍ. ໃນນີ້ປະກອບໃຫ້ຫ້ອງສັນຕິບານ ປກສ ແຂວງ ສອງສະຫາຍ, ຫ້ອງຕຳຫຼວດ ສາມສະຫາຍ, ຫ້ອງການ ໜຶ່ງສະຫາຍ, ກອງພັນປ້ອງກັນເຄື່ອນທີ່ ໜຶ່ງສະຫາຍ, ຄ້າຍຄຸມຂັງດັດສ້າງ ສອງສະຫາຍ, ຫ້ອງ 504 ໜຶ່ງສະຫາຍ ແລະ ປກສ ເມືອງເກົ້າເມືອງ, ເມືອງລະໜຶ່ງສະຫາຍ. ໂອກາດນີ້ ພັນໂທ ວົງພັນ ແກ້ວເພັງຄຳ ຍັງໄດ້ມີຄຳເຫັນໂອ້ລົມນາຍຕຳຫຼວດທີ່ຖືກສັບສອນ ຕ້ອງຍົກສູງສະຕິຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງທີ່ຂັ້ນເທິງມອບໝາຍ, ນຳເອົາຄວາມຮູ້ຄວາມສາມາດທີ່ໄດ້ສຶກສາຮ່ຳຮຽນ ເພື່ອຍົກລະດັບ ແລະ ໝູນໃຊ້ຢູ່ພາຍໃນກົມກອງຂອງຕົນ, ສຸມທຸກເຫື່ອແຮງສະຕິປັນຍາເຂົ້າໃນການປະຕິບັດໜ້າທີ່ວຽກງານໃຫ້ໄດ້ຮັບຜົນສຳເລັດ.